ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີເນາະ, ຕອນນີ້ສະບາພາທຸກຄົນມາຊົມສວນເນາະ, ບັນຍາກາດທຳມະຊາດບ້ານນາເດີພີ່ນ້ອງເນາະ. ດີສະບາມາເລາະຂາຍໄຂ່ແນວໃນໝູ່ບ້ານນີ້ ກໍເລີຍເຫັນສວນເພິ່ນເນາະ. ແຕ່ວ່າໝູ່ບ້ານນີ້ກໍຊິເປັນທົ່ງໄຮ່ທົ່ງນາຫັ້ນແຫຼະພີ່ນ້ອງ, ເປັນຄົນທີ່ວ່າອອກມາອາໄສຢູ່ທົ່ງນາເນາະ. ສະບາກໍຍັງບໍ່ໄດ້ຮູ້ຈັກກັນກັບເພິ່ນເນາະພີ່ນ້ອງ, ມາເຫັນກັນຄັ້ງທຳອິດເນາະ ກໍເລີຍວ່າແວະສວນເພິ່ນ. ເຂົາເອີ້ນໝາກແຕງຫຍັງນີ້ ຂີ້ໄກ່ບໍ່ ຫຼືໝາກແຕງໃຫຍ່? ແຕງຂີ້ໄກ່ເຮົານີ້ແຫຼະ. ອັນນີ້ເດືອນ ຂະໜາດເດືອນຫຍັງກໍ ເດືອນ 4 ເດືອນ 5 ລາວນີ້ຍັງງາມຢູ່ໝາກແຕງເນາະ. ລູກເຂົາໄດ້ມາຂາຍເລີຍ. ບໍ່ ດິນເຈົ້າມັນກໍງາມແດ່. ບໍ່ແມ່ນ ບໍ່ ໃສ່ຝຸ່ນຫຼາຍບໍ່? ເພາະວ່າມັນເປັນດິນຊາຍແລ້ວມັນປຸງດິນຍາກ. ໂອ້ ປຸງດິນຍາກ ຄັນເຮົາບໍ່ໃສ່ໃຈອາລີອາລໍແລ້ວມັນບໍ່ໄດ້ໃດ໋. ດິນຊາຍ ແກ້ໄຂອັນເຮືອນຊານຊື່ໆ ອັນນີ້ເດ້ທາງຫຼັງ ສວນຄົວເນາະ ສວນຄົວ ຄືຫຳມ້າແຫຼະ. ຫຳມ້າອິດບໍ່? ວິທີມັນນີ້ ປູກມະເຂືອຫຳມ້າ ຄັນຜູ້ໃດຂຸດຂຸມມະເຂືອຫຍັງກະຢ່າ ບໍ່ໄດ້ ບໍ່? ໂລດ ບໍ່ຕ້ອງຂຸດຂຸມເນາະ. ບໍ່ ເຮັດເລື່ອງຂຸດ ແຕ່ມັນຍັງນ້ອຍ ແຕ່ວ່າເຈົ້າປູກເຈົ້າຕ້ອງເຮັດຫຼັງເຕົາແນວນີ້ໂລດ. ໂອ້ ເຫັນບໍ່? ເຮັດຫຼັງເຕົາ ເຫັນບໍ່? ກົກມັນຈະເບິ່ງໂລດ. ຈັ່ງນັ້ນເຮົາຕື່ມ ສະເພາະແຕ່ມະເຂືອບໍ່ ຫຼືວ່າຕົ້ນໄມ້ອື່ນກໍຄືກັນ? ບໍ່ ສະເພາະມະເຂືອນີ້ແຫຼະ. ຕົ້ນໝາກຫຸ່ງຄືກັນ. ບໍ່? ໝາກຫຸ່ງກໍຫ້າມຂຸດ ຂຸດຢູ່ໜ້ອຍໜຶ່ງ. ທຳມະດາມັນຈະເຄີຍອອກແຕ່ກອງປຶບນີ້ ເຈົ້າເອົາກອງໄວ້ໂລດນີ້ ເຈົ້າຂຸດໆ ແລ້ວຄູນເຂົ້າ ຄູນເຂົ້າ ຄູນເຂົ້າ. ເຮົາກໍມາຢູ່ ສະເພາະກໍໝາກຫຸ່ງເຮົາມີຕົ້ນໜຶ່ງ ມັນຊິບວມນ້ຳ ແລ້ວເອົາອັນດິນຖົມຂຶ້ນ ຄືຫຼັງຈະເວົ້າເລີຍ ລອດ. ຖົມນີ້ ຈະມາເບິ່ງຖົມນີ້ ນີ້ ເປັນຫຍັງມານຳນີ້. ເຮົາຫາບໍ່ໄດ້ຮູ້ເທັກນິກດອກ ຖົມໄປຊື່ ໆ. ນີ້ເດ້ ນີ້ ເຫັນບໍ່? ໝາກແຕງພຸ້ນ ເບິ່ງຖ່າຍໝາກແຕງກ່ອນ. ສະອອນເດ້ ປັນລູກປັນຫຼານເພິ່ນບໍ່ໄດ້ປູກຂາຍເດ້ອັນນີ້ຮະ. ບໍ່ໄດ້ຂາຍຈັກເທື່ອດອກ. ສວນພໍ່ຫຍັງເກາະ? ພໍ່ລີ. ສວນພໍ່ລີເນາະ. ໂອ້ ເຮັດຜູ້ດຽວບໍ່ນີ້ຫະ? ຜູ້ດຽວນີ້ແຫຼະ. ໂອ້ ເຈົ້າກໍມັກປູກຝັງເນາະ. ອັນນີ້ໂລ 20,000 ນີ້. ເອົານ້ຳໃນໃສກໍຫົດນີ້ຫະ? ເດ້ ແລ້ວຂ້ອຍມາຂາຍໄຂ່ໃຫ້ເຈົ້ານະ ເບິ່ງນີ້. ນີ້ ຕັ້ງແຕ່ໄຂ່ອັນລຸ້ນ 50 ປາຍ ຈົນຍັງ ອັນຂຶ້ນ ອັນໝົດແລ້ວລຸ້ນ 5 ປາຍ ຍັງແຕ່ 6 ປາຍ. ເຫັນບໍ່ນີ້ ເພຍໄຟເຫັດມັນນີ້. ເພຍໄຟເນາະ. ເພາະວ່າເພຍໄຟ ເພຍໄຟເນາະ ມັນຊິເປັນ ມັນຮ້ອນນະ ມັນມາຫາຊົນນະ ມັນປ່ອຍສານອີ່ຫຍັງນີ້ ແຕ່ມັນບໍ່ງາມອັນນີ້. ໂຕງາມຂ້ອຍ ຈະປູກຈັກລຸ້ນລະນີ້ຫະ? ວ່າແມ່ນລຸ້ນທີສອງທີສາມລະພຸ້ນ. ປູກແຕ່ໜ້າໜາວພຸ້ນແມ່ນບໍ່? ລຸ້ນທີສາມທີສີ່. ເຮົາຫວ່ານມັນບໍ່ອອກ ຍາມນີ້ມັນຮ້ອນ. ອໍ ຄັນຈະເອົາອັນນັ້ນຫວຽດນາມມາເຮັດ. ເອົາຂອງຫວຽດເນາະ. ນາຍຫວຽດ ເອົາໄດ້ຂອງໄທມັນບໍ່ອອກໄດ້. ຂອງຫວຽດນີ້ອອກໄວ ແຕ່ວ່າສຳຄັນເຈົ້າຕ້ອງເອົາເຄື່ອງໝຸ່ນນີ້ນະ. ຊື້ຫໍ່ນັ້ນມາໃສ່ ແລ້ວບໍ່ໃຫ້ໃສ່ຫຍັງໃນເບື້ອງຕົ້ນ. ບໍ່ ມັນລຸ້ນໃຫຍ່ຂຶ້ນ ລຸ້ນໃຫຍ່. ນີ້ ອັນນີ້ 65 ເດ້ ໂຕມັນລຸ້ນນ້ອຍ ໝາຍຄວາມວ່າໄຂ່ມັນໃຫຍ່ຂຶ້ນຫັ້ນນະ. ມາຂາຍໄຂ່ ແລ້ວກະມາເຫັນສວນ ແລ້ວກະຂ້ອຍເລື່ອງເຫັນສວນນີ້ ຂ້ອຍກ້າວໃສ່ໂລດໃດ໋. ມັກຄືກັນ ແຕ່ວ່າຕົວເອງເຮັດບໍ່ໄດ້ດີສ່ຳລາວເດ້. ໝາກແຕງນະປູກແລ້ວມັນປູດ ມັນຍອງມາແຍງ. ລາວເຮັດຂ້າງຄັກ ປິດໃບອອກເນາະນີ້ເນາະ. ຮະ? ແມ່ນ. ໂອ້ຍ ສຸດໆແລ້ວ. ປິດແຕ່ໃບເຫຼືອງມັນ ໃບໃດເຫຼືອງ ໃບໃດອັນນັ້ນ ເຮົາຕ້ອງປິດມັນ. ແລ້ວເຮົາກໍເສີມ ງາມໃດ໋ນີ້ຫາ ຍາມນີ້ມັນຍັງງາມ. ເຈົ້າວ່າເປັນເພຍ ມັນກໍບໍ່ໄດ້ເປັນເພຍ. ບໍ່ໄດ້ໄປ ບໍ່ໄດ້ເປັນ. ຢາກຕໍ່ເງິນ ມັນບໍ່ພໍບໍ່ ຫຼືແນວໃດ? ບໍ່ພໍກໍຊິຫຼຸດໃຫ້ໄປ. ຊິຫຼຸດໃຫ້ໄປ ພິເສດໃຫ້. ເຈົ້າສອງ ຂ້ອຍສາມ ຊະໄດ້ 3000. ຂາຍໄຂ່ມົດແດງ ມາຂາຍຂ້ອຍ ໄປແຫຍ່ເອງບໍ່? ເອົາໄຂ່ປາຍມັນ. ໄຂ່ຕຶງລະບໍ່ເອົາບໍ່? ບ້ານນີ້ກໍໄດ້ໂລໜຶ່ງ ຂ້ອຍແລ່ນໄປສີດຄາວດຽວ. ອ້າວ ຢາກໄດ້ໄຂ່ລີບ. ໄຂ່ລີບມັນຈັ່ງໄດ້ ໄຂ່ຕົວເປັນໂຕແມ່ ໂຕຄືໂຕມົດນະບໍ່? ຄືວ່າແລ້ວ ລາວຊິເອົາໄຂ່ມາສົ່ງ ລາວກໍບໍ່ໄດ້ມາສົ່ງ. ຄັນນັ້ນແມ່ນເຟືອງນີ້. ອັນນີ້ຄືກັນ ເຮົາ ບໍ່ມີເງິນຂອງຄັນເປັນກໍບໍ່ໄດ້ຂາຍ ຊິນວັນຊືນນີ້ກໍໄດ້. ຫັ້ນແຫຼະ ຂ້ອຍຫາເຈົ້າຢູ່ຄືບໍ່ເຫັນ. ນີ້ເຫັນບໍ່ ເພຍໄຟເຫັດນີ້ເບິດເລີຍນີ້. ມີແຕ່ເພຍໄຟລະເຫັດນີ້ ແຕ່ວ່າປາໃຫ້ລູກຫຼານກິນຊະອັນນີ້. ປົກກະຕິເຈົ້າຂາຍແມ່ນບໍ່? ຂາຍເຊົ້ານີ້ກໍຂາຍຫັ້ນເບິດນານໜຶ່ງລະ. ໃຜເຂົາມາຊື້ບໍ່? ເມຍເຈົ້າຂາຍເຄື່ອງ. ໂອ້ ສົ່ງພວກເຫັດແຈ່ວຫັ້ນເດ້. ພວກເຫັດແຈ່ວກິນກັບຫອຍແຄງກັບຫຍັງລູກສາວ. ຂ້ອຍຍອມຫຍ້ານີ້ແລ້ວ ອັນນີ້ປູກນີ້. ບໍ່ຍາກ ຂ້ອຍເອົານະ ຂ້ອຍເຮັດຫັ້ນເດ້ ເບິດເສັດ ເຫັນບໍ່? ຂ້ອຍຈົ່ງໄວ້ໃຫ້ງົວຂ້ອຍຊື່ ຄວາຍຂ້ອຍຊື່ແດ່. ມາເຮົາກໍຫຼົກໆໆໆ ສຽບ ໂລ 20,000 ບໍ່? ຫອມປ້ອມ. 20. ເຮົາຫາແຊ່ໄວ້ຍັງບໍ່ໄດ້ຫວ່ານ ເອົາກະຕ່າຢຽບນ້ຳພັດເອົາ. ຈະໃສ່ນ້ຳຢູ່ໃສນີ້? ເອີ ຈູດໂລດ ຈູດອອກ ກິນກໍບໍ່ໄຫວ ເສື້ອຂ້ອຍນີ້ ບໍ່ພໍລີ ໃສ່ ໃສ່ແລ້ວກໍອັນນັ້ນ ໃສ່ນ້ຳຢູ່ໃສເຈົ້ານີ້? ອັນນີ້ ນ້ຳໜອງ ບໍ່ນາ ຜູ້ ຜູ້ ມັນອ້ອມໄວ້ຜູ້ ນ້ຳຫຍັງ ບາດານບໍ? ຂາວໆ ເອີ ເອີ ຄືໄກແທ້ ໄກກໍຊິເປັນພີ່ຊ່າງ ຫົດຈົນມັນເຫຼືອ ມັນໃກ້ກັນໂພດກັບຂອງຈູນີ້ ມັນ ເອີ ຢ້ານມັນນັ້ນໃສ່ບໍ່ພໍນະ ຄັນອັນນັ້ນຕົວນີ້ ອ້າວ ອັນນີ້ບໍ່ນ້ຳນະ ອັນນີ້ບໍ່ນ້ຳ ເອີ ເປັງອັນໃສບັດມັນກໍແດງ ອ້າວ ນີ້ແຫຼະ ເປັນນ້ຳຄຳ ເຂົາເອີ້ນ ເປັງມັນກໍໃສ ມັນເປັນນ້ຳຄຳ ເອີ ເປັນນ້ຳແດງເນາະ ບໍ່ໄດ້ເຄັມບໍ? ຫື ບັດຄັນມັນເຄັມ ມັນຊິ ຜັກຕາຍເນາະ ຜັກມັນຊິງາມເວົ້າ ໂອ້ ນີ້ຂ້ອຍຫຼົກຕອນນີ້ແຫຼະ ນີ້ພໍດີໄດ້ມື້ເຊົ້ານີ້ໄດ້ 8 ໂລເດ້ນີ້ ໂອ້ ນີ້ເດ້ ແຕ່ນີ້ມານີ້ຊື່ໆນີ້ ກຳໄລງາມອີ່ຫຼີລາວເນາະ 8 ໂລ ນີ້ຊິຕົກຢູ່ໂລລະ 20 ປາຍໂລ ອັນນີ້ມັນຍັງບໍ່ຍາວ ຖ້າມັນຍາວຄັກໆນີ້ ເຮົາປາໃຫ້ມັນຍາວ ຊິປານັ້ນນັ້ນແຫຼະ ຊິຂຸດນັ້ນນີ້ ນີ້ວ່ານີ້ຫຼົກເລີຍ ຂຸດໆ ຝົນຕົກ ຢຸດກ່ອນ ຄັນຝົນຕົກແລ້ວຢຸດຊະກ່ອນ ຝົນເຊົາແດດ ເອີ ເມຍເຈົ້າຂາຍຫຍັງເກາະ? ຂາຍຜັກ ຂາຍປາແດກ ເອີ ຂາຍປາແດກ ແລ້ວລາວເອົາໄປຈ່າວ ບໍ່ແລ້ວ ລາວກໍໄປນັ່ງມັດໃສ່ໂຕລາວຫັ້ນແຫຼະ ເອີ ອັນນີ້ຜັກສະແງະ ລູກຂ້ອຍ ແມ່ນບໍ່? ຜັກສະແງະບໍ່ນີ້? ເອີ ຜັກສະແງະໄວ້ໃສ່ແກງໜໍ່ໄມ້ນີ້ ປູກໃຫ້ພວກລູກຫຼານເຂົາເຂົ້າມາ ເຂົາຢາກໄດ້ ເຂົາຫຼົກເອົາໄປແກງໜໍ່ໄມ້ ຂ້ອຍສະອອນແທ້ໆ ສວນ ຍັງຊິເອົາຜັກຂະແຍງມາປູກ ໜໍ່ໄມ້ເພິ່ນກໍ ຊິປູກຜັກຂະແຍງໃສ່ໜອງ ອອກດີເດ້ໜໍ່ໄມ້ກໍເນາະ ມັນເຂົາສັບກິນແລ້ວ ວານນີ້ກໍຫຼານໃພ້ເອົາ ມື້ເຊົ້ານີ້ຂ້ອຍກໍເອົາເມືອແດ່ ອັນນີ້ ຂ້ອຍຈ່າຍເຈົ້າກ່ອນ ຂ້ອຍຊິໄປນຳຜົວກ່ອນ ປູກຂາຍອີ່ຫຼີອະລໍ ເນາະ ປູກມັນເຫຼືອກິນແລ້ວກໍຂາຍ ເອີ ລູກຂ້ອຍມັນເຮັດແຈ່ວສົ່ງເຂົາ ບ່ອນລະ 100 200 ກ່ອງ ມີແຕ່ຂອງລູກຂ້ອຍແຫຼະ ບໍ່ ເພິ່ນເຮັດແຈ່ວອັນຊູຊິບໍ? ແຈ່ວ ເອີ ແຈ່ວສົ້ມ ແຈ່ວສົ້ມ ເຮົາກິນກັບຫອຍຫຍັງ ເຂົາເອີ້ນ ສັງນັ້ນນະ ເຂົາເອີ້ນແຈ່ວສົ້ມເນາະ ກິນກັບກຸ້ງກັບຫຍັງ ມັນມີສອງລົດ ມັນເຮັດ ໝາກເຜັດແດງກັບໝາກເຜັດຂຽວ ຍາມຝົນເຈົ້າກໍປູກບໍ່ນີ້? ໂອ້ ບໍ່ໄດ້ບວມນະ ນີ້ມັນຜົນເລີ່ມແລ້ວແມ່ນບໍ່? ບໍ່ໄດ້ ບໍ່ໄດ້ ເຮົາຕ້ອງເຮັດຄັນຄູເດ້ ບໍ່ບວມບໍ່ແລະ? ບວມແລ້ວ ຄັນເຈົ້າໄປເຮັດນາແນວນີ້ບວມ ເຮົາຕ້ອງເຮັດຄັນຄູ ແລ້ວເຮັດຮ່ອງນ້ຳທາງຂ້າງ ແລ້ວກໍເອົາລົງນີ້ ນີ້ນະ ເຮົາປູກຜັກບົວເດ້ນີ້ ຈັກນານວ່າສີ່ຫ້ານານນີ້ແຫຼະ ປູກຜັກບົວ ແມ່ນ ເອີ ແຕ່ຄັນຍາມ ຍາດເຂົາຈຶ່ງຂາຍແພງ ເຈົ້າບໍ່ຍົກຄັນຂຶ້ນສູງໆນີ້ເວີຍ ບໍ່ໄດ້ດອກ ເຮົາເຮັດແລ້ວມັນຂຶ້ນຮອດເດ້ ອັນນີ້ໃຫ້ລູກມາປູກ ເຮົາເມື່ອຍຢູ່ ແຕ່ວ່າຢາກເຮັດ ຄືເຮົາເຫັນບໍ່ ເຮົານີ້ເຮົາມັກປູກຜັກ ເຮົາເຫັນສວນຢູ່ໃສ ເຮົາເຂົ້າໄປເບິ່ງໂລດເດ້ເຮົາ ນີ້ໝາກບວບຂ້ອຍນີ້ ເຈົ້າຖ້າເບິ່ງນີ້ ເຈົ້າມາເທື່ອໜ້າ ອາຫານຫູອາຫານຕາເດ້ ຫຼານເຂີຍຂ້ອຍ ຂ້ອຍໄປເຮັດໃຫ້ເບິ່ງ ກິນຈົນບໍ່ໄຫວ ສາມສີ່ເຮືອນກິນ ຈັກໜ້ອຍຂ້ອຍຊິເຮັດໃຫ້ເບິ່ງ ຍາມຍ່າງໂລດ ຂ້ອຍມີແນວອັນໃດ ຂ້ອຍບໍ່ໄດ້ຊື້ແນວຕະຫຼາດໃດ ເອີ ເອົາໄວ້ໃຫ້ເຮົາແດ່ເດີມື້ໜ້າ ໂອ້ຍ ມາ ແນວມັນນະ ບັດມັນແກ່ແລ້ວເຮົາຊິມາເອົານະ ບໍ່ມີບໍ່ແລະດຽວນີ້ຫະ ຢູ່ໃສເຮືອນເຈົ້າອີກນະ? ຢູ່ໃນເມືອງພຸ້ນ ເຈົ້າມາ ເອີ ເອົາມາຖິ້ມໄວ້ໃຫ້ດອກ ເອົາ ເຈົ້າບໍ່ໄດ້ຢູ່ນີ້ບໍ? ບໍ່ ໂອ້ ເອີ ນີ້ວ່າຄົນຢູ່ປະຈຳເພິ່ນບໍ່ໄດ໋ ເພິ່ນອອກມາດຳມື້ ນີ້ແຫຼະ ຜູ້ເຂົາຢູ່ນີ້ ເອີ ມາປູກຜັກແລ້ວກໍເຂົ້າໄປໃນເມືອງ ເອີ ບໍ່ເຮັດ ເຄີຍເຂົາມາເຮັດ ຢ້ານວ່າຢູ່ນີ້ຕະຫຼອດ ບໍ່ແມ່ນເນາະ ກໍຢູ່ໃນເມືອງພຸ້ນ ຄັກອີ່ຫຼີ ດິນແບ່ງກັນ ເພິ່ນຫາກໍແບ່ງນີ້ ໃບຕາດິນຫາກໍອອກ ມື້ເຊົ້ານີ້ ປ້າ ຂ້ອຍຢາກໃຫ້ເຈົ້າເຫັນໜໍ່ໄມ້ ບໍ່ ຊອກຫຼໍ່ຢູ່ ຄັກດີ ເຮັດໄດ້ພໍ່ ຈະເອົາຂີ້ແກບມາຖົມ ໂອ້ ເອົາຂີ້ແກບຖົມ ເອີ ວິທີມັນແຫຼະ ຈະເອົາເຟືອງໝຸ່ນນີ້ຫຸບໄປຖົມ ເອົາຂີ້ຊາຍຖົມກ່ອນ ເອົາຂີ້ແກບລົງ ເອົາຂີ້ຊາຍ ຂີ້ຊາຍໃສ່ ແລ້ວເອົາເຟືອງ ໂອ້ ແລ້ວເອົາອັນນີ້ຖົມນີ້ ເອີ ເມື່ອເຮົາຊິເຮັດ ຖົມ ໂອ້ຍ ເຈົ້າຫົດນ້ຳນີ້ ເອົາເຟືອງ ເອົານີ້ໃສ່ ດິນຊາຍ ໂອ້ ເອົາຂີ້ແກບໃສ່ ດິນຊາຍໃສ່ ແລ້ວກໍເຟືອງ ແຕ່ສຳຄັນມັນເຈົ້າຕ້ອງບັງອອກໄດ໋ ໂຕໃດແກ່ ອັນນີ້ບໍ່ຄ່ອຍບັງ ຕັດອອກເນາະ ຕັດອອກ ຕັດແລ້ວເຈົ້າບໍ່ດຶງກໍຖິ້ມໄວ້ຫັ້ນໂລດ ຕັດບັ້ນນີ້ ບັ້ນນີ້ແລ້ວຖິ້ມ ມັນໜໍ່ໄມ້ອັນທີ່ເຈົ້າເວົ້ານີ້ແຮງກະເຕັກອັນເນາະ ໂຕນັ້ນແຮງອອກ ເນາະ ອອກ ອັນນີ້ໜໍ່ບົງເນາະ ເຈົ້າເອົາເຟືອງໄປສະເປີ ໂຕມັນອອກຫັ້ນ ຂ້ອຍປູກແລ້ວ ປູກກ່ອນເຈົ້າແລ້ວ ເຮົາກໍບໍ່ມີເຟືອງ ເຮົາຊິໄດ້ໄປຫາຕັດເອົາຕົວເຟືອງ ແລ້ວກໍ ມັນ ເຫັນບໍ່ ຂ້ອຍພັນ ເຫັນບໍ່ ຂ້ອຍບໍ່ດຶງລົງ ມັນຂັດກັນ ພັນປະໄວ້ເລີຍ ມັນດອກເອງ ຍັງລຳນີ້ ລຳໝູ່ນີ້ອອກເບິດ ອັນນີ້ເຂົາສັບມື້ເຊົ້າ ມີແຕ່ຫ້ອຍເຂົາສັບເລີຍ ສ່ຳແຂນ ສ່ຳແຂນນີ້ມັນອອກ ຄົນລິມເຂົາຈັ່ງຊິປະເລີຍ ນີ້ ໝາກຫຸ່ງເຮັດແນວນີ້ນີ້ ນີ້ ປິດຊີມເບິ່ງແດ່ແມ່ ບໍ່ໄດ້ຜິດຫຍັງດອກ ມັນບໍ່ໄດ້ໃສ່ຢາໃສ່ຫຍັງດອກ ປິດຊີມເບິ່ງໂລດ ເຈົ້າຢາກກິນເບິ່ງ ນີ້ນະ ຂ້ອຍອຸກນຳໝາກເລັ່ນນີ້ ດຽວນີ້ມັນເປັນຫຍັງ ມັນຈຶ່ງເປັນນີ້ ມັນກູດບໍ່? ກູດເຂົ້າ ງາມແລ້ວພັດກູດນີ້. ຍາມນີ້ມັນເປັນອັນນີ້ບໍ່? ຫຼືວ່າມັນໂພດນ້ຳບໍ່? ຂ້ອຍມາຄິດຜູ້ດຽວຂ້ອຍ. ມັນໜ້າຮ້ອນ ຄັນຊັ້ນເຂົາບໍ່ຂາຍແພງດອກພໍ່ ຍາມນີ້ຫັ້ນ. ມັນປູກຍາກ. ໂອ້ ຢູ່ເຮືອນກໍຄືບໍ່ງາມ ທີ່ຂ້ອຍປູກໃສ່ກະຖາງນີ້. ຂອງເຮົາຍັງບໍ່ໄດ້ເປັນ ຊ້ຳ ມັນກະຕົກສໍ່ດອກເບິດເລີຍເດ້. ຄືອັນນ່າ ເຈົ້າເດັດມັນບໍ່? ມັນແຕກ. ເດັດຫັ້ນແຫຼະ ເຮົາບໍ່ເດັດບໍ່ໄດ້ ມັນຕ້ອງໄດ້ເດັດ. ຍອດນັ້ນນະ ສະອອນ ມັນຍອດໃຫຍ່ໆເລີຍ. ມັນຕ້ອງເດັດແນວນີ້ ເດັດຍອດບັກເລັ່ນ ບໍ່ໃຫ້ເດັດຈ້ຳໃດ. ໂອ້ ນີ້ ນີ້ເດັດຍອດບັກເລັ່ນ ກ້ານໃບມັນ. ນີ້ ນີ້ ເດັດແນວນີ້ ນີ້ ບໍ່ແມ່ນຊິເດັດເບິດໃດນີ້ ເດັດແນວນີ້. ຕີນອີ່ຫຼີຈັ່ງເອົາອອກນີ້. ເດັດໃບມັນອອກເນາະ. ຕີນອີ່ຫຼີນະ ເຮົາຈຶ່ງເອົາອອກແນວນີ້ ນີ້ ຕີນອີ່ຫຼີບໍ່ໃຫ້ ມັນ ເພິ່ນສຶກສາມາດີເດ້ນີ້. ເອົາອອກເບິດຕີນມັນ. ຖ້າເບິ່ງກວ່າມັນເປັນຢູ່ເຮືອນຫັ້ນ ກິນຫາກໍເບິດນີ້ຢູ່ເຮືອນ. ລູກສາວວ່າ ໂອ້ຍ ພໍ່ເອີຍ ເຈົ້າເປັນ ເຈົ້າຄືບໍ່ປູກ ແຕ່ກີ້ບໍ່ປູກ ບໍ່ມີເວລາ ບໍ່ຄ່ອຍເຮັດ. ຜູ້ມັກປູກ ຜູ້ມັກປູກເນາະ. ເຂົາວ່າມັນຊິເປັນ ອັນແຫຼະ ເຂົາເຫັນມັນຍ່າງຢູ່. ໂອ້ ບໍ່ ແລ້ວກະໃບຍອດມັນບໍ່ກູດຫັ້ນນະ ຂອງເຮົາປູກນະມັນກູດ ປີນີ້ປູກບໍ່ເປັນ. ບໍ່ກູດນັ້ນ ບາງທີເຈົ້າໄປໃສ່ຝຸ່ນຜິດກູດໄດ໋. ບໍ່ ໃສ່ຫຍັງຊັ້ນ? ໃສ່ຝຸ່ນຂີ້ງົວ ຂີ້ງົວ. ເຮົາກໍໃສ່ແຕ່ຂີ້ງົວດະ. ຫ້າມເອົາຂີ້ແກະໃສ່ເດັດຂາດ. ໂອ້ ໃສ່ຂີ້ງົວສົດບໍ່? ໃສ່ຄົນລະເລື່ອງເລີຍ. ໃສ່ຂີ້ງົວສົດ. ຂີ້ງົວຄົນນັ້ນແນ່ ຂີ້ດິນຂີ້ດອນ. ໂອ້ ຄັກອີ່ຫຼີ. ໂອ້ຍ ຢູ່ເຮືອນກໍປູກໄດ້ກະຄອງຫັ້ນນະ. ຊິບໍ່ໃຫ້ອອກມາສວນຈັ່ງໃດເນາະ ກໍອອກມາຄູ່ມື້ແລ້ວນີ້. ເຫັນບໍ່ ລູກຂ້ອຍອັນ ມັນຖ່າຍລົງເຟສ. ເຈົ້າສັ່ງມັນໄປເກັບໄປໃຫ້ເຂົາ ມັນດຽວນີ້ມັນບໍ່ໄດ້ລາຄາ ໝາກບວບມັນບໍ່ຄືເກົ່າ. ບໍ່ ຂ້ອຍບໍ່ໄດ້ ປອດສານພຸ້ນເດ້ ພຸ້ນ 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 ເຫັນແລ້ວ ລາວບອກໃຫ້ປິດກິນ ເບິ່ງ ເບິ່ງ ຊິປິດກິນ ຊິມກໍແຊບຫັ້ນແຫຼະ ໝາກສົດໆໃໝ່ໆຈາກເຄືອເລີຍ. ຍົວລູກຍົວຫຼານອອກມານານະ. ນາມັນໄດ້ປິດແປງດອກ ມັນກໍຢາກມາແຫຼະ. ຕົ້ນອັນໜຶ່ງມັນກິນແນວໜຶ່ງ ຕົ້ນໜຶ່ງກິນແນວໜຶ່ງ ຄືໝາກຫຸ່ງນີ້ຈະໄປໃສ່ເຫງົາ ມັນຈະຄືຜິດແລ້ວ ຈະໄປໃສ່ຝຸ່ນໃນເຫງົານີ້ຄືຜິດແລ້ວ. ໃສ່ບໍລິເວນໃບມັນເນາະ ອອກນອກຂອບໃບ. ໃສ່ແລ້ວແນມເຫັນໝາກແຕງມາມືທາງໜຶ່ງກິນ. ຂ້ອຍເຮັດທົດສອບ ເຫັນບັກກູດເຂົາເລີຍ. ບໍ່ໄດ້ ເຮົາບໍ່ໃສ່ນີ້ ບໍ່ແມ່ນແນວມັນ. ໃສ່ນະ ຄືແນມເຫັນໝາກແຕງ. ໂອ້ ສະແດງວ່າດົກເດ້ ຂອງລາວນີ້ ຕາກະຖີ່ໆ ມີໝາກເຕັມພຽບເລີຍ ສະອອນເດ້. ເອົາ ເຮົາແນມ ຄືແນມເຫັນໝາກໃຫຍ່ທາງໃດວະ? ໝາກແບບມັນແກ່ ມັນເຕັມທີ່ພໍເກັບ. ນີ້ເດ້ ນີ້ ໜ່ວຍນີ້ກໍໃຫຍ່ນະນີ້. ໃສ ເຈົ້າຫຍັບມາພີ້ນີ້ເດ້ນີ້ ຕິດໆ ເບິ່ງ. ບໍ່ເຫັນແລ້ວກໍບໍ່ໄດ້ກິນເດ້ນີ້. ມັນມ່ວນໃດ໋. ຢູ່ພີ້ ອັນນີ້ບໍ່ ຈະເວົ້ານະ ພໍລີ. ເຂົ້າມາໄດ້ຊິມໝາກແຕງເພິ່ນເດ້ນີ້ ມາຊິມໝາກແຕງສົດໆຈາກສວນ. ປາ ມາຊິມເລີຍເດີພີ່ນ້ອງ ເດືອນ 4 ນ້ຳກະແດງກໍບໍ່ເປັນຫຍັງ. ແຕ່ເກົ່າເຮົາປູກສາລີ ປີນີ້ເຮົາກໍປູກ ມັນບໍ່ຮູ້ຊິເປັນ. ຄູ່ໜຶ່ງເປັນຮ່ອງ ເຈົ້າຈູດໃບໄມ້ໃບຕອກໃຫ້ມັນສຸດ ໃຫ້ມັນຄາດ້ວງດິນ. ຈູດແລ້ວ ແລ້ວກໍບາດນີ້ໃຫ້ມັນເຢັນສອງສາມມື້ ແລ້ວກໍເຈົ້າກໍພົດໃຫ້ມັນປຽກ ປຽກແລ້ວກໍສຽບໃນນັ້ນລົງບາດນີ້. ສຽບໃນໝາກ ໃນໝາກແຕງລົງ. ໂອ້ ສຽບລົງ ບໍ່ສຽບລິບໃດ໋ ວ່າບໍ່ລິບກໍລິບໜ້ອຍໜຶ່ງ ບໍ່ໃຫ້ຄວັດ ໃຫ້ສຽບລົງໂລດ ແລ້ວບີບ ສຽບລົງແລ້ວບີບ. ໂອ້ຍ ຫ່າງກັນສອກໜຶ່ງ. ເຮົາລະຊິມາສັບປັບໂຄມຖົມເລິກແທ້. ໂອ້ ບໍ່ໄດ້ ສົມພໍ ໄດ້ ບໍ່ເປັນໝາກ. ໄດ້ນະ ເພາະວ່າໝໍນີ້ ໝໍນີ້ມັນເປັນກິນພືດໜ້າດິນເດ້. ເອີຍ ໜຶ່ງ ບໍ່ອືເລີຍແຫຼະ. ຄືແຊບຈັງ. ບັດແລ້ວມາ ຂ້ອຍມາບໍ່ ໃສ່ຢາ ຂ້ອຍມາບໍ່ເຈີເນາະ ເຈົ້າປິດກ່ອນເນາະ ຈັ່ງໄດ້ຊື້ຊອ ຮ້ານນີ້ປິດ ບໍ່ໄດ້ຂາຍເນາະ ເຈົ້າວ່າ. ບໍ່ ມື້ໜ້າເຈົ້າມາ ມັນອັນນັ້ນ ດອກ ຂ້ອຍຫາກໍອັນນັ້ນ ມັນມາຈັ່ງນັ້ນ. ມາຊົມສວນລາວຊິຄ່ຳກ່ອນລະ. ນັ້ນ ສະອອນ ສະອອນສວນເພິ່ນ. ອ້າວ ໃຫ້ຫາ ເພິ່ນປູກເປັນ ອ້າວ ອີຫຍັງເກັບໃຫ້ເຮົາ. ເອົາເມືອກິນ ເອົາເງິນເນາະ. ບໍ່ ໃຫ້ເມືອກິນ. ພຸ້ນນະ. ຂ້ອຍຄືຊິໂຊກດີເດ້. ອັນໃດ ໃສ່ຫ້າໜ່ວຍມັນເກີນໄດ້ພໍ. ເກີນກະຢ່າມັນແຫຼະ. ຈັ່ງນີ້ເຮົາ ໃສ່ຫັ້ນບໍ່? ເນາະ ບໍ່ໄດ້ຖົງ ເຮົາຢູ່ນອກກໍມີ. ເບິ່ງ ເຮົາຊິເອົາໃສ່ຖົງ. ຂອບມົກຂອບໃຈຫຼາຍໆ. ຍັງບໍ່ໄດ້ໃຫຍ່ເຕັມທີ່ ແຕ່ຍັງບໍ່ໄດ້ໃຫຍ່ເຕັມທີ່ ແຕ່ພໍ່ເພິ່ນກໍເກັບໃຫ້ເດ້. ຍັງບໍ່ໄດ້ເຫັນກັນຈັກເທື່ອຊ້ຳນີ້ເນາະ. ຄັ້ງທຳອິດມາເຫັນສວນເພິ່ນ ແວ່ຊົມເບິ່ງດູພີ່ນ້ອງ. ໃຈດີແຮງອີ່ຫຼີພໍ່ເພິ່ນ. ໝາກປີກໝາກປາຍມັນ. ເອົາ ເຮົາຊິປີ້ນຖົງໃສ່ເດີ. ນ້ຳດອກແລ້ວກໍດີ. ບໍ່ເປັນຫຍັງ ບໍ່ເປັນຫຍັງ. ປີ້ນເອົາເມືອແລ້ວກໍລ້າງ. ແຊບແຮງອີ່ຫຼີ. ອ້າວ ກິນກັບແຈ່ວ. ຂອບມົກຂອບໃຈເດີພໍ່ເດີ ໃຈດີແຮງນີ້ພຸ້ນນະ. ປ້າ ໄດ້ບັກແຕງແຊບອີກແລ້ວ. ມາແວ່ຊົມສວນເພິ່ນໄດ້ກິນຂອງຟຣີຊ້ຳ. ຖ້າແມ່ນມາຕອນນັ້ນ ປ້າ ເນາະ ເຈົ້າຊິສະອອນ ສະອອນໄດ້ສ່ຳນີ້ ແຮງສະອອນ ມັນງາມ. ແບບວ່າບໍ່ຫຼາຍ ແຕ່ວ່າເຮົາເຮັດແບບພໍພຽງນະ. ເທື່ອທີຫ້າເລີຍ. ຂ້ອຍປິດເທື່ອທີຫ້າ ເພາະວ່າເຮົາປູກແລ້ວມັນບໍ່ເປັນ ບໍ່ເປັນ ມັນກູດມັນຫຍັງມາຫຍັງ. ບຸນຄ້ຳບຸນຊູເດີພໍ່ເດີ ເກັບໝາກແຕງໃຫ້ລູກກິນນຳ ແຊບແຮງ. ຂອບມົກຂອບໃຈຫຼາຍໆ. ເຈົ້າ ອັນນີ້ແຫຼະເນາະພີ່ນ້ອງ ນ້ຳໃຈຄືສິ່ງທີ່ຍິ່ງໃຫຍ່ທີ່ສຸດເນາະ ນ້ຳໃຈ ແລະກະໄມຕີພີ່ນ້ອງ ແມ່ນເຮົາສາມາດສ້າງໄດ້ເນາະ. ພົບເຫັນກັນຄັ້ງທຳອິດ ທັງໄດ້ຊີມ ໄດ້ມີກຳລັງໃຈ ໄດ້ເຫັນເປັນອາຫານຫູອາຫານຕາ ໄດ້ບົດຮຽນຫຼາຍອັນຫຼາຍແນວທຸກຄົນເນາະ. ເປັນສວນຜັກສວນຄົວຢູ່ທີ່ທົ່ງໄຮ່ທົ່ງນາ ເປັນການກະເສດແບບພໍພຽງບໍ່ຫຼາຍ ແຕ່ວ່າພູມໃຈ ພໍໄດ້ເບິ່ງໄດ້ແຍງເນາະທຸກຄົນເນາະ. ສະບາເຫັນແລ້ວແມ່ນສະບາຢາກແວ່ຢາກຊົມຢູ່ໃດ໋ທຸກຄົນ. ແລ້ວກໍບໍ່ສະເພາະແຕ່ຊົມຄົນດຽວເດ້ ສະບາກໍຢາກໃຫ້ທຸກຄົນໄດ້ເຫັນໄດ້ຊົມນຳກັນເນາະ. ໂອເຄເດີ ສຳລັບຄລິບນີ້ສະບາກໍຊິຂໍຈົບຄລິບພຽງເທົ່ານີ້ເນາະພີ່ນ້ອງ. ຂອບມຸກຂອບໃຈເດີທີ່ເຂົ້າມາໃຫ້ການຮັບຊົມ. ບາຍບາຍ.